ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນບ້ານປ່າຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກະທັກທາຍສະບາຍດີໃນເທດສະການສົງການເນາະ ພີ່ນ້ອງເນາະ. ກະທາງສາວນວນກະຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ກະບັດນີ້ກະທາງສາວນວນກະອອກໄປຕະຫຼາດເນາະ ພີ່ນ້ອງເນາະ ຊື້ໝູ ຫຼືວ່າຂອງຢູ່ຂອງກິນ ກະເວົ້າງ່າຍໆກະຄືໝູກະທະລະ ພີ່ນ້ອງເອີຍ. ກະເພິ່ງມາຮອດເນາະ ພີ່ນ້ອງເນາະ ກະບໍ່ໄດ້ຖ່າຍຊົມວິວແຖວຕະຫຼາດຕະລີ ທາງສາວນວນກະນານໆກິນທີໜຶ່ງ ພີ່ນ້ອງເອີຍ. ຈັ່ງໃດກ່ອນອື່ນກະເນາະ ກະຂໍຂອບບຸນຂອບຄຸນທາງ ຫຼືວ່າທາງອ້າຍເພິ່ນເນາະ ພີ່ນ້ອງເນາະ ທາງອ້າຍທີ່ວ່າຊ່ອຍສະໜັບສະໜູນ ຂອບຄຸນທາງເພິ່ນຫຼາຍໆເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກະຢ່າໃຫ້ມີ ຂໍໃຫ້ມີແຕ່ສິ່ງດີໆເຂົ້າມາເນາະ. ພະຍາດໂລຄາກໍຂໍໃຫ້ໄປໃນປີເກົ່າ ປີໃໝ່ມາຮອດແລ້ວ ກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເດີເນາະ. ສາທຸ ພີ່ນ້ອງເອີຍ. ເປັນງົບກະມື້ນີ້ 1000 ບາດເນາະ ພີ່ນ້ອງເນາະ. ວັນກ່ອນເພິ່ນກໍໃຫ້ 2000 ບາດ ໃຫ້ຊື້ກິນ 3000 ບາດເນາະ. ທັງເບິດທັງມວນກັບມື້ວານນີ້ ແລ້ວກັບມື້ນີ້ ພີ່ນ້ອງເອີຍ. ມື້ນີ້ກໍຄືວ່າຊື້ໝູ ຫຼືວ່າຂອງຢູ່ຂອງກິນຫັ້ນລະ ເປັນອ້າຍເພິ່ນເນາະ. ຖ້າອ້າຍເພິ່ນບໍ່ລ້ຽງ ກໍທາງສາວນວນກໍຄືຊິບໍ່ມີເງິນລ້ຽງທາງເອື້ອຍເພິ່ນ. ມື້ນີ້ເອື້ອຍເພິ່ນກໍອອກ 200,000 ຊ່ອຍ ພີ່ນ້ອງເອີຍ. ມັນບໍ່ພໍເນາະ ຊື້ອາຫານການກິນ ໝູກະທະ ແລ້ວຊິມີທະເລາະທະເລ ຜັກຫຍ້າຂ່າຫຸ່ນ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງເນາະ. ໂດຍ ຈັ່ງໃດໄປເບິ່ງເນາະ ວ່າທາງສາວນວນຊື້ຫຍັງມາແດ່ ພີ່ນ້ອງເອີຍ. ຕອນນີ້ກະທາງເອື້ອຍ ແລະກະລູກສາວເນາະ ນາງກວກເພິ່ນກຳລັງລ້າງ ຫຼືວ່າເອົາເຄື່ອງເອົາຂອງອອກມາເຊັກມາຫັ່ນ ພີ່ນ້ອງເອີຍ. ໂດຍ ນານໆກິນທີໜຶ່ງ ພີ່ນ້ອງເອີຍ. ສ່ວນຫຼາຍກໍບໍ່ໄດ້ກິນເນາະ ທາງສາວນວນກໍໄດ້. ອັນນີ້ກໍ ໂອ້ຍ ພີ່ນ້ອງເອີຍ ນ້ຳອົກນ້ຳໃຈທີ່ວ່າງົດງາມ ທາງອ້າຍເພິ່ນກໍຢາກໃຫ້ກິນ ຄືວ່າຫັ້ນລະ ພີ່ນ້ອງເອີຍເນາະ. ຕ້ອງຂໍຂອບຄຸນຂອບຄຸນທາງເພິ່ນ ຄືເວົ້າຫັ້ນລະ ພີ່ນ້ອງເອີຍ. ຈັ່ງໃດກໍໄປເບິ່ງທາງນ້ອງກວກເພິ່ນກຳລັງເຮັດຫຍັງຢູ່ຕອນນີ້ເນາະ. ພີ່ນ້ອງເອີຍ ໂອ້ ໂອ້ ອ່າງສະນີ້ກໍ ໂອ້ ບົກ ພີ່ນ້ອງເອີຍ. ແຖວນີ້ກໍແນ່ ນັ້ນກໍຜັກເຈາະເນາະ ທາງຫຼັງບ້ານ ບົກແລ້ວ ພີ່ນ້ອງເອີຍ. ເປັ່ງນ້ຳໃສ່ກະບົກ ເປັ່ງນ້ຳໃສ່ກະບົກ. ບັນຍາກາດແດດມື້ນີ້ເນາະ. ຕອນນີ້ກໍນ້ອງກວກເພິ່ນກຳລັງລະ ສະບາຍດີລະ. ໂອ້ ທາງປ້າກຳລັງເຮັດກິນ. ເບິ່ງຫາ ກຸ້ງໂລໜຶ່ງ ກຸ້ງໂລໜຶ່ງ. ອັນນີ້ປາໝຶກ ອັນນີ້ຊິເຮັດຫຍັງປາໝຶກນະ? ຊິເຮັດຫຍັງກິນ? ບໍ່ຈັກ. ນີ້ ເປັນແນວໃດ? ດຶງອອກ ເຈົ້າຄົວເປັນຢູ່ບໍ່? ປາໝຶກກະສາມໂຕຕໍ່ໂລໜຶ່ງ ພີ່ນ້ອງເອີຍ. ເອົາອອກເບິດແລ້ວ ນ້ອງກວກ ອອກມາເບິດດູ. ໃຜຊິເປັນນັ້ນກໍເອົາມີດປາດແລ້ວວະ. ເອົາເບິດຫະ. ປາໝຶກສາມໂຕ ພີ່ນ້ອງເອີຍ. ຈຸ້ຍເດີ. ແລ້ວກໍມີຫາຜັກນີ້ເນາະ ຜັກ ນີ້ກໍຜັກ ນີ້ກໍເຫັດເຂັມ ຖົງລະ 10 ພັນ ພີ່ນ້ອງເອີຍ. ໝູໂລໜຶ່ງ ພໍກິນບໍ່ໝູໂລໜຶ່ງ? ບໍ່ພໍ ພໍກໍຕ້ອງມາ. ບໍ່ພໍກໍກິນ. ເອົາ ເຮັດເປັນຢູ່ບໍ່ນະ? ເອົາມີດນ້ອຍມາ ອັນນັ້ນເອົາ ເຈັບເອົາ. ໜ້ອຍເທິງ ເທິງຈັ່ງໃດກໍຢູ່ພີ້ແລ້ວ ຢູ່ຂ້າງຫຼັງ. ຄົວກໍຍັງບໍ່ໄດ້ຍົກຍ້າຍ ພີ່ນ້ອງເອີຍ. ທາງເທິງກໍແລ້ວຮຽບຮ້ອຍແລ້ວເນາະ ແຕ່ວ່າຍັງບໍ່ໄດ້ປູກະເບື້ອງຫັ້ນລະ. ເອົາ ເອົາ ມີດນ້ອຍນີ້. ດຶງລວດ ເຮັດເປັນຢູ່ບໍ່ບັດນີ້? ໂອ້. ເອົາຂີ້ມັນປະເນາະ. ປະ ປະເນາະ. ນີ້ ຫຼານກໍເຮັດຫຍັງບໍ່ເປັນ. ຄືບໍ່ຕັດຖິ້ມໂລດ? ໂນ່ວ່າ ປະຊັ້ນບໍ່? ຈັບ ຈັບ ຈັບ. ເບິ່ງ ເບິ່ງເອົາມານະ. ນ້ຳມີຢູ່ບໍ່ລະ? ໂອ້ຍ ຂີ້ມັນ ຂີ້ມັນເດີນີ້ ໄຂ່ເສີຍໆ. ຂີ້ມັນ ໄຂ່ມັນກໍເປັນສີຂາວແລ້ວວະ. ຄືເປັນນີ້ຊະ? ບໍ່ຮູ້ແຫຼະ. ໂອ້ຍ ແຕ່ບໍ່ເຄີຍເຫັນ. ຜົມເຈົ້ານະ. ແຮງຄັກແຮງງາມ. ບໍ່ເຄີຍກິນຈັກເທື່ອ. ບໍ່ເຄີຍກິນບໍ່? ຖືວ່າຄັ້ງແລກ. ໂອ້ ຄົນໃຫຍ່. ເອົາໄວ້ຕາມັນອອກ ປາດ ປາດຊະແຫຼະ ແຊະ ແລ້ວກໍໃບ້ອອກຂ້າງນີ້ຂ້າງນັ້ນ. ໃບ້ອອກຂ້າງນີ້ຂ້າງນັ້ນ ນັ້ນແຫຼະ ລ້າງມັນ. ຂີ້ນະ. ອັນນີ້ກໍຊີຟູດບໍ່ ຫຍັງອັນນີ້? ໂອ້ຍ ໝານ້ອຍກໍຊີຟູດບໍ່? ນ້ຳຈິ້ມ ບໍ່ແມ່ນຊີຟູດເດ້ ນ້ຳຈິ້ມຊື່ເດ້. ອ້າວ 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 ອ້າວ. ຄັນແລກຢາກກິນຄົນ ສາມໂຕຕໍ່ 150,000 ຖືວ່າ 200 ກວ່າເນາະ. ບອກຊັ້ນແລ້ວ ຈື່ໄວ້. ກໍເຮັດເປັນຢູ່ ແຕ່ວ່າເຮັດດຶງບໍ່ອັນນັ້ນ. ໂຕນີ້ໂຕຜູ້ ໂຕນີ້ບໍ່ມີຂີ້ ໂຕນີ້. ເອົາ ແມ່ນຫຍັງນີ້? ບໍ່ມີຂີ້ກໍວ່າໂຕຜູ້. ແມ່ນຫຍັງ? ອັນນັ້ນມັນນະ ໄສ້ມັນ. ໄສ້ຂ້າງໃນເຮັດຈັ່ງໃດ? ປານີ້ກໍເນາະ ນີ້. ຫຼາຍເຕີບເວີຍ ຊ້ຳຊິກິນບາດນີ້. ຫຍັງ? ຂີ້. ໃສ່ກະຊາມຕິລູກຫຼ້າ ອັນນີ້ໃສ່ຊາມນີ້. ກະຊາມຊິທິບນຳ. ເບິ່ງ. ເອົາ ຜັກຫຍ້າຂາຫຸ່ນ ເຈົ້າຊິຕຳເນາະ ເຂົ້າປຸ້ນ ພີ່ນ້ອງເນາະ. ຕອນນີ້ກໍກຳລັງກິນ ພີ່ນ້ອງເອີຍ ນີ້ເນາະ ເຕັມກະທະ ທາງລຸງ 2 ໂລ ທາງລຸງ ແລ້ວກໍທາງເອື້ອຍ ພີ່ນ້ອງເອີຍ ພວມຊິກິນ. ຖ້າສະໜອງກໍບໍ່ແມ່ນວ່າຊິອັນນັ້ນດອກ ພີ່ນ້ອງເອີຍ ແບບວ່ານັ່ງກິນຈົນວ່າຈົນອີ່ມຈົນພີກໍເປັນໄປບໍ່ໄດ້ເນາະ ລູກຫຼານຫຼາຍ ພີ່ນ້ອງເອີຍ. ກະນີ້ກໍ ໂອ້ຍ ຮູ້ຈັກແລ້ວກໍພາກັນມາກິນ ກໍເຮັດໃຫ້ລູກໃຫ້ຫຼານກິນຫັ້ນລະ ພີ່ນ້ອງ. ຖ້າກິນແຕ່ທາງສາວນວນກໍຄືເວົ້າຫັ້ນແຫຼະເນາະ ວ່າ ໂອ້ຍ ຄືບໍ່ກິນນີ້ກິນຫັ້ນ ກໍບໍ່ຮອດບໍ່ເຖິງວ່າ ຊິມີຕິເຕືອນກັນອີກເນາະ. ກະຄິດໄປເນາະ ພີ່ນ້ອງເນາະ ຄວາມລອບຄອບຂອງເຮົາຫັ້ນລະ ເອື້ອຍນ້ອງຕ້ອງເລັກນ້ອຍ ນ້ອຍບໍ່ຫຼາຍ ຊິຫຼາຍຫຼືໜ້ອຍກໍຕ້ອງມາລວບລວມ ຫຼືວ່າພາກັນກິນ ພີ່ນ້ອງເອີຍ ໜ້ອຍຫຼາຍກໍກິນນຳກັນເນາະ. ທາງລຸງກໍຍິ້ມຫົວ ທາງອັນເອື້ອຍນີ້ເນາະ ເອື້ອຍທາງສາວນວນ ແລ້ວກະຜົວເພິ່ນ ນີ້ກະນາງກິກ ແລ້ວກະຫຼານສາວ ນາງນ້ຳເພັດ ອັນນີ້ແມ່ເພິ່ນກໍຢູ່ໄທພຸ້ນລະ ພີ່ນ້ອງເອີຍ. ເອົາມາກິນນຳກັນ ນັ່ງຊຸມກັນນີ້ລະເນາະ. ທາງສາວນວນກະຣີວິວບັນຍາກາດ ພີ່ນ້ອງເອີຍ. ເອົາ ກິນເລື້ອຍໆ. ໂອ້ ທາງນ້ອງສາວຫຼ້າອັນນີ້ ກິນນຳກັນ ກຳລັງຊົມ ກຳລັງກິນ ກໍຄືວ່າແຫຼະ ພີ່ນ້ອງເອີຍ ເພື່ອຊິໄດ້ກິນນີ້ກໍ ໂອ້ຍເນາະ ທາງເອື້ອຍເພິ່ນກໍເພີ່ມເຕີມໃຫ້ທາງສາວນວນກໍ 200,000 ມັນບໍ່ພໍ ພີ່ນ້ອງເອີຍ. ເພິ່ນຢ້ານມັນບໍ່ພໍ ເພາະວ່າອາຫານທະເລມັນກໍແພງແດ່ເນາະ. ສະບາຍດີນາງກິກເພິ່ນກໍໄດ້ເນາະ ຫຼານກໍຮູ້ຈັກສະບາຍດີ ພີ່ນ້ອງເອີຍ. ກຳລັງກິນ ທາງສາວນວນກໍ ຜູ້ເອື້ອຍກໍສະບາຍດີ ກິນແລ້ວຈັ່ງສະບາຍດີເນາະ. ນີ້ກໍແຊວໆ ພີ່ນ້ອງເອີຍ ລວບລວມນັ່ງກິນ ໃຫ້ເພິ່ນກິນຕາມສະບາຍ ຄູ່ໂອ້ລົມກັນເນາະ ຢ່າງນັ້ນລະ ແລ້ວແຕ່ເພິ່ນຊິວ່າ. ທາງສາວນວນກໍເລີຍອິດສະຫຼະໃຫ້ເພິ່ນເນາະ ມີແຕ່ບັນຍາຍນີ້ລະ ພີ່ນ້ອງເອີຍ ບັນຍາຍເນາະ. ກຳລັງກິນ ກຳລັງຊົມ ມີປາໝຶກ ກຸ້ງ ຄີບໃຫ້ເພິ່ນ ນີ້ກໍທາງສາວນວນກໍມີແຕ່ຄີບໃຫ້ລູກໃຫ້ຫຼານຫັ້ນລະ ຢ້ານເພິ່ນກິນບໍ່ອີ່ມເນາະ ຄີບຈີ່ໃຫ້ເພິ່ນກ່ອນ ພີ່ນ້ອງເອີຍ. ນີ້ ໝູກັບ ຄືວ່າຫັ້ນແຫຼະ ພີ່ນ້ອງ ປີໃໝ່ເນາະ ຊ່ວງປີໃໝ່ອີ່ຫຍັງມັນກໍຂຶ້ນ ແມ່ຄ້າຊາວຂາຍເພິ່ນກໍຂາຍບໍ່ປົກກະຕິ ລາຄາກໍຊິສູງແດ່ ເປັນໝູກະໂລລະແສນເນາະ ຊ່ວງນີ້ເນາະ ເປັນໄຂໝອກໄຂມັນຫັ້ນແຫຼະ ພີ່ນ້ອງເອີຍ ມັນບໍ່ແມ່ນວ່າຊີ້ນເນື້ອສົດ ອັນເນື້ອສົດວ່າແສນສິບແສນຊາວ ເພິ່ນວ່າເນາະ ໄດ້ສ່ຳງົບສ່ຳເງິນເຮົາຫັ້ນລະ ກໍຄືທາງສາວນວນກະເງິນ 1000 ບາດເນາະ ຍັງເຫຼືອເງິນຢູ່ແສນໜຶ່ງແສນປາຍ ພີ່ນ້ອງເອີຍ ຖ້າເອື້ອຍບໍ່ຈົກຊ່ອຍກໍຄືວ່າແຫຼະ ບໍ່ເຫຼືອຫຍັງເນາະ ອັນນີ້ກໍແມ່ຍ່າງໄປຍ່າງເລາະໄປຍ່າງເລາະມາ ເພິ່ນກໍໄດ້ ນີ້ກໍທາງສາວນວນກໍຖ່າຍບັນຍາກາດໃຫ້ເບິ່ງເນາະ ຕອນນີ້ກໍ 5 ໂມງ ຫຼືວ່າເກືອບ 6 ໂມງແລງແລ້ວ ພີ່ນ້ອງເອີຍ. ຈັ່ງໃດຄລິບນີ້ທາງສາວນວນກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເນາະ ຂໍຂອບຄຸນຂອບຄຸນທາງອ້າຍໃຈດີເພິ່ນ ພີ່ນ້ອງເອີຍ ທີ່ລ້ຽງໝູກະທະ ຈັ່ງໃດຄລິບນີ້ໄປແລ້ວ ພີ່ນ້ອງ ຂໍກ່າວຄຳວ່າສະບາຍດີ.